ໄດ້ເວລາສົມມາພາຄວນແລ້ວເນາະ ທາງເຮົາກໍຊິໄປທາງອື່ນຕໍ່ກ່ອນເດີແມ່ເດີ. ໂດຍ. ລາວແພງແມ່ລາວ. ເຮົາໃໝ່ເບິ່ງລູກຫຼ້າ ແພງອີ່ຫຼີບໍ່? ຈື່. ຫາ ເມື່ອກີ້ນີ້ຍັງວ່າຈື່ຢູ່. ເອົາ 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 ໂອ້ຍ ດີໆເດ້. ເຮັດອັນນີ້ນັ້ນ ເຮັດແລ້ວລູກເອີຍ ນີ້ ນີ້ມັນໄດ້ເຫັນຫົງນະ. ໂອ້ ຕາເພິ່ນເບື້ອງໜຶ່ງເປັນອັນນີ້ ວ່າເພິ່ນໃຫ້ກໍສັງເກດພີ່ນ້ອງເນາະ. ໂອ້ຍ ລູກຫຼານ ເຫັນຂ້າງດຽວບໍ່? ເຮີ້ຍ ແມ່ຕູ້ເຫັນຂ້າງດຽວບໍ່ຕານະ? ກໍຕາດຽວລະບໍ່ໄດ້ເຫັນເດ້ ບໍ່ໄດ້ເຫັນແຈ້ງເດ້. ກໍຄິດນຳຢູ່ທາງນີ້. ເຂົ້າເຈົ້າ ເຂົ້າໜຽວ ເຂົ້າໜຽວເດ້ຕູ້. ໂດຍ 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 ເນາະ. ອັນແມ່ຕູ້ຢາກໄດ້ເຂົ້າເຈົ້າບໍ່? ເອີຍ ເຂົ້າເຈົ້າເລີຍກິນ. ເນາະ ຮອບໜ້າເດີ ຖ້າມີຊິມາບີບມາແບ່ງໃຫ້ອີກເນາະ. ໂດຍ ໂດຍ ໂດຍເນາະ. ເຈົ້າ ເຈົ້າ ເຈົ້າເນາະ. ເນາະ ແມ່ຕູ້ເພິ່ນກໍຮອບຄອບພີ່ນ້ອງເອີຍເນາະ. ຢ້ານເພິ່ນນັ້ນ ເພິ່ນເບິ່ງບໍ່ອອກວ່າເຂົ້າໜຽວຫຼືເຂົ້າເຈົ້າຫັ້ນນະ. ເນາະພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍພົບພໍ້ກັບບ່າວເຜິ້ງເຂີຍຫຼ້າອີກຄືເກົ່າພີ່ນ້ອງເນາະ ຢູ່ທາງບ້ານສະກີພີນໃຫຍ່ເນາະ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ມື້ນີ້ກໍອາກາດຮ້ອນອົບເອົ້າແດ່ພີ່ນ້ອງເນາະ ເຫື່ອໄຫຼໄຄຍ້ອຍພີ່ນ້ອງເນາະ. ມາຢ້ຽມຢາມທາງແມ່ຕູ້ເພິ່ນມື້ນັ້ນພີ່ນ້ອງ ແມ່ຕູ້ອາດອກເນາະ. ທາງບ່າວເຜິ້ງເຂົ້າມາມື້ນັ້ນກໍເຂົ້າຂອງກໍຕິດລົດອອກໄປເນາະ. ມື້ນີ້ກໍເລີຍຊິໄດ້ເອົາຖົງຍັງຊີບໄປແຈກໃຫ້ເພິ່ນຈັກຖົງໜຶ່ງພີ່ນ້ອງເນາະ. ມີປາກະປ໋ອງ ແປ້ງນົວ ຫຼືວ່າຜົງຊູລົດພີ່ນ້ອງເນາະ ແລ້ວກໍເກືອ ແລ້ວກໍມີກະປິພ້ອມພີ່ນ້ອງ ມາມ່າອີກສອງຫໍ່. ດຽວບ່າວເຜິ້ງຊິເອົາເພີ່ມອີກເນາະພີ່ນ້ອງ ເອົາເພີ່ມອີກຈັກສອງຫໍ່ໜ້ອຍເນາະ. ອັນນີ້ເພິ່ນ ເພາະວ່າເພິ່ນຢູ່ຜູ້ດຽວກໍໂມກພີ່ນ້ອງເນາະ. ລູກຫຼານເພິ່ນກໍໄປເຮັດວຽກເຮັດຫຍັງກໍຈັກແນວໃດເນາະ ຍັງບໍ່ເຄີຍເຫັນລູກຫຼານເພິ່ນຈັກເທື່ອພີ່ນ້ອງເນາະ. ຈັກວ່າເປັນຢູ່ຈັ່ງໃດກໍບໍ່ຮູ້ເນາະ. ກໍເຫັນເພິ່ນແບບ ຈັກຊິບອກແນວໃດ ໝູບຄານໝູບຄານໄປຕາມຂີ້ດິນພີ່ນ້ອງເນາະ ຕາມພາສາຄົນບ້ານເພິ່ນພີ່ນ້ອງເນາະ. ໂອ້ ມື້ນີ້ກໍຮ້ອນແດດແບບໝົກເຖົ້າອີ່ຫຼີມື້ນີ້ກໍເນາະ. ໂອ້ຍ ນ້ອງເສື້ອປຽກໄປແລ້ວເນາະ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນາງນ້ອຍເພິ່ນເລີຍກໍແລ້ວກັນພີ່ນ້ອງເນາະ. ແລ້ວກໍຊິແວະເອົາຖົງຍັງຊີບໄປໃຫ້ແມ່ຕູ້ອາດອກເພິ່ນເນາະ. ມື້ນັ້ນທາງບ່າວເຜິ້ງເຄີຍຫຼ້າເຄີຍໄດ້ຖ່າຍໄປແລ້ວເທື່ອໜຶ່ງພີ່ນ້ອງເນາະ. ມື້ນັ້ນໄດ້ແຕ່ນົມກັບມາມ່າເນາະ ກັບປາກະປ໋ອງ ປາກະປ໋ອງສອງ ນົມ ແລ້ວກໍນົມແພັກໜຶ່ງເນາະ ນົມແລັກຕາຊອຍ. ທາງບ່າວເຜິ້ງຊື້ຂຶ້ນໄປຝາກເພິ່ນເນາະ ເຫັນເພິ່ນຄານໂງ່ງອຍເນາະ. ໄປ ເຮົາກໍໄດ້ພີ່ນ້ອງເນາະ ຕິດຕາມຮັບຊົມພາບບັນຍາກາດນຳກັນພີ່ນ້ອງເນາະ. ມື້ຄືນນີ້ກໍຝົນຕົກຝົນລິນເນາະ. ໂອ້ຍ ບ້ານຊ່ອງເພິ່ນກໍຊ່ຳນີ້ແຫຼະເນາະ ກໍບອກບໍ່ຖືກຄືກັນພີ່ນ້ອງເນາະ. ທາງລຸງເພິ່ນກໍຊື້ທີ່ຢູ່ທີ່ນອນໄປໃຫ້ທາງນ້ອງນາງນ້ອຍໜ້ອຍເນາະ. ພີ່ໆ ແມ່ຕູ້ເພິ່ນເຮັດຫຍັງນະ? ເອີ ແມ່ຕູ້ເພິ່ນເຈາະໄປ ເຈາະໄປ. ທາງແມ່ຕູ້ເພິ່ນເກັບກວາດໃບໄມ້ພີ່ນ້ອງເນາະ. ແປ້ນເດ້ ເຮືອນຊານເພິ່ນເນາະ. ສຽງຄືກັນພີ່ນ້ອງ. ສະບາຍດີແມ່ຕູ້. ເອີ ຈ້າ ສະບາຍດີເນາະ. ສະບາຍດີລູກຫຼານເອີຍ. ໂດຍ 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 ໂດຍເນາະ. ໂອ້ຍ ເຮັດຫຍັງຢູ່ນີ້ຮະ? ເອີຍ ຮະ? ນີ້ເຮືອນຢູ່ ນີ້ເຮືອນຄົວ. ເຮືອນຢູ່ເຮືອນຄົວ. ເອີ ລູກຫຼານແຫຼະຊ່ອຍເຮັດຊ່ອຍນີ້ລູກເອີຍ. ຢູ່ກັບໃຜ ຢູ່ກັບໃຜແມ່ຕູ້? ຢູ່ກັບຫຼານ. ມື້ນີ້ຫຼານໄປເຮັດວຽກຄືເກົ່າບໍ່? ເອີ ໄປ ອັນບໍ່ໄດ້ໄປ ມັນໄຂ້. ໄຂ້. ອັນນີ້ລະເຈັບ ອັນນີ້ລະເຈັບ. ໂອ້ ເຈັບອີກແລ້ວ ຍັງບໍ່ເຊົາບໍ່ ແຕ່ມື້ນັ້ນກໍໄດ້? ເຈັບ ເອີ. ເອີຍ ເຈັບທັງໄຂ້ເດ້ພີ່ນ້ອງເນາະ. ໂອ້ ເປັນໄຂ້ລູກເອີຍ. ເອົາ ມັນຍັບມານັ່ງຢູ່ຮົ່ມພີ້ເປັນແນວໃດເນາະ? ໂອ້ ໜາວລູກເອີຍ. ຮະ? ໜາວ ຂ້ອຍລະຢາກໄຂ້ເດ້. ເຈົ້າຢາກໄຂ້? ໂອ້ຍ ຢູ່ຊື່ໆ ວ່າຊິຢາກໄຂ້. ເອົາໄຂ້ລວຍໆ ໄຂ້ນະ ໄຂ້ ເອີ ກໍເຖົ້າແນ່. ເອີ ເຖົ້າແນ່. ເອີ ເຖົ້າລູກຫຼານເອີຍ. ເຈົ້າລະໜາວ ຂ້ອຍລະວ່າຮ້ອນເດ້ແມ່ຕູ້. ໂອ້ຍ ຂ້ອຍບໍ່ໄດ້ຮ້ອນລູກເອີຍ. ເອົາ ອັນ ຂໍຟັງສຽງແມ່ຕູ້ແດ່ເບິ່ງ. ຕິບໝາກລະເບີດຕຶບໃສ່. ເອົ້າ. ເອີ ລູກຫຼານເອີຍ ຂອບໃຈເດີລູກຫຼານເອີຍ. ໂດຍເນາະ ແມ່ຕູ້ຊື່ວ່າອາດອກເນາະ. ໂອ້ ອາດອກ. ຈື່ຂ້ອຍໄດ້ບໍ່? ເອົາ ຈື່ ເອີ. ຊື່ແນວໃດ? ຂ້ອຍບໍ່ໄດ້ຈື່. ຫາ ເມື່ອກີ້ນີ້ຍັງວ່າຈື່ຢູ່. ເອົາ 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 ເອົາ. ໂອ້ຍ ນີ້ ດີເດ້ ເຮັດອັນນີ້ນັ້ນນະ ເຮັດອັນນີ້ນະ ຕານີ້ ຕາບໍ່ເຫັນຮຸ່ງບໍ່? ໂອ້ ໃນຕາບອດແລ້ວລູກເອີຍ ໃນນີ້ ນີ້ບໍ່ໄດ້ເຫັນຮຸ່ງນະ. ໂອ້ ຕາເພິ່ນເບື້ອງໜຶ່ງເປັນອັນນີ້ ວ່າເພິ່ນໃຫ້ກໍສັງເກດພີ່ນ້ອງເນາະ. ໂອ້ຍ ລູກຫຼານ ເຫັນຂ້າງດຽວບໍ່? ເຮີ້ຍ ແມ່ຕູ້ເຫັນຂ້າງດຽວບໍ່ຕານະ? ກໍຕາດຽວລະບໍ່ໄດ້ເຫັນເດ້ ບໍ່ໄດ້ເຫັນແຈ້ງເດ້ ເນາະ. ບໍ່ໄດ້ເຫັນແຈ້ງເດ້. ໂອ້ ໝາຜູ້ໃດນີ້? ໝາແມ່ຕູ້ບໍ່? ໝານີ້ ໝາເຮືອນນີ້ ເນາະ. ຂ້ອຍບໍ່ມີໝາລູກເອີຍ. ໂດຍໆ ເນາະ. ເປັນຕາແພງຊ້ຳໝາກະເນາະ. ໂອ້ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນເຂົ້າກິນນ້ຳມາກ່ອນ ເຂົ້າຊັ້ນນີ້ເຂົ້າ. ເຈົ້າເບິ່ງນະເຮືອນຂ້ອຍລູກເອີຍ. ເຫັນແລ້ວ ເຫັນແລ້ວເນາະ ທາງອັນເຮົາເຫັນແລ້ວກະ ໂອ້ ກະຈັກຊິວ່າຈັ່ງໃດເນາະ ກະຄືເຫັນນັ້ນແຫຼະ. ໂອ້ຍ ເປັນແນວໃດນີ້ ຄືພະຍາດຫຼາຍບໍ່ແມ່ຕູ້ ຄືວ່າຖົ່ມນ້ຳລາຍດຸແທ້? ໂອ້ ພະຍາດຫຼາຍເອີຍ. ພີ່ນ້ອງເອີຍເນາະ ເອົາມາຢ້ຽມມາຢາມເພິ່ນຊື່ໆ ພີ່ນ້ອງເອີຍເນາະ. ໂອ້ ຊື່ຂ້ອຍດອກ. ແມ່ຕູ້ອາດອກເນາະ. ໂອ້ ດອກ. ຫຼານເຈົ້າເດສະ ຊື່ແນວໃດ? ຊື່ອາລຽວ. ອາລຽວ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຈັກປີແລ້ວແມ່ຕູ້? ຂ້ອຍນີ້? ບໍ່ ອັນຫຼານເຈົ້ານັ້ນ. ຈັກ ຂ້ອຍບໍ່ຮູ້ຈັກເດ້. ອ້າວ ອາຍຸຕົວເອງກໍບໍ່ຮູ້ບໍ່? ເອີ ບໍ່ຮູ້. ຂ້ອຍອາຍຸຂ້ອຍລະບໍ່ຮູ້ ລູກຫຼານເອີຍ. ໄຟລະບໍ່ໄດ້ ມານ້ຳລະບໍ່ມີ. ໄຟກໍບໍ່ມີ ນ້ຳກໍບໍ່ມີ. ນ້ຳມາໃນຄໍ ນ້ຳມານີ້ ນີ້ ຄໍເຮືອນອັນນີ້ ຄໍ. ໂດຍໆ ກິນລູກເອີຍ. ອ້າວ ຫຼານໄປຫາເງິນເດ້ຊະ? ຫຼານນະ ແມ່ນ ໄປຮັບຈ້າງຄົນ. ຄັນຮັບຈ້າງຄົນກໍແມ່ນຕົ້ນຫະ. ແມ່ນຕົ້ນ. ເອີ ແມ່ນຕົ້ນ ຄົນແມ່ນຕົ້ນ. ມື້ນີ້ກິນເຂົ້າກັບຫຍັງມື້ນີ້? ມື້ເຊົ້ານີ້ກິນເຂົ້າກັບຫຍັງ? ຍັງບໍ່ໄດ້ກິນ ຈັກກິນໃຜ ຄືເອົາກໍຍອດແມ່ນ ຍອດແມ່ນ. ຍອດມັນ. ຍອດມັນນະ. ອໍ ເຈີ ຍອດມັນ. ຍອດມັນຕົ້ນມາລວກກິນບໍ່? ຮະ? ເອົາຍອດມັນຕົ້ນມາລວກກິນບໍ່? ເອີ ລວກ ລວກກໍ ໂອ້ຍ ລວກຈ້ຳມາທ່ຽວ ຊ່ຳນີ້ ຄືມີແລະບໍ່ມີ. ເອົາມາໃຫ້ມື້ນັ້ນເບິດໄດ້ບໍ່? ບໍ່. ມື້ນັ້ນເບິດໄດ້ບໍ່ ເອົາມາໃຫ້ມື້ນັ້ນ? ອໍ ໝົດແລ້ວ. ຄືຂ້ອຍຍັງບໍ່ເຄີຍເຫັນຫຼານເຈົ້າແມ່ຕູ້ ເພິ່ນມາຈັກໂມງ? ຮະ? ຫຼານເຈົ້າມາຈັກໂມງ ມາແຕ່ເຮັດວຽກນະ? ກີ້ຫຼານຂ້ອຍຄ່ຳເດ້. ຄ່ຳເດ້. ເພິ່ນໄປແຕ່ເຊົ້າບໍ່? ໂອ້ ແຕ່ເຊົ້າເອີຍ. ຕອນແລງນະຈະຢ້ານແດດ. ແສນໜຶ່ງ. ເຂົາຈ້າງຫັ້ນບໍ່? ເອີ ມາຊື້ເຂົ້າ ຊື້ເຂົ້າ ຊື້ເຂົ້າ ເອົາ ຊື້ນີ້ເອີຍ ເຂົ້າ. ໂດຍໆ ເນາະ. ເອີ ລູກຫຼານເອີຍ. ເຮົາກໍແວະມາຢ້ຽມມາຢາມເບິ່ງທາງແມ່ຕູ້ເພິ່ນພີ່ນ້ອງ. ອັນນີ້ເປັນເຮືອນຄົວເນາະ ອັນນີ້ເນາະ. ເອີ ເຮືອນຄົວລູກເອີຍ. ໄດ້ຈັ່ງເຂົ້າໄດ້ອັນນີ້ຮະ. ເອີ ໄດ້ ເບິ່ງ ໜ້ອຍໜຶ່ງພີ່ນ້ອງເນາະ. ເອີ ຊ່າງເຮັດແທ້ອັນນີ້ເນາະ. ເອີ ແລ້ວຊິເຮັດເປີດໂລ່ງກັນສູງໆ ກໍບໍ່ໄດ້ອັນນີ້ເນາະ. ເອີ. ອ້າວ ພີ່ນ້ອງເນາະ ເອົ້າ ຄັນຊັ້ນກໍມີຫຍັງ ມີແຕ່ຖົງຍັງຊີບ. ເອີ ຂອບໃຈເດີ ລູກຫຼານເອີຍ. ໂດຍໆ ວາງກ່ອນ ວາງກ່ອນ ມັນໜັກ ບໍ່ຕ້ອງຍໍໄວ້. ເອີ. ເນາະ ຖົງຍັງຊີບກໍເປັນທາງອັນແມ່ຮັກຂອງທາງລຸງຈັນເພິ່ນພີ່ນ້ອງເນາະ. ເອີ. ຂອບອົກຂອບໃຈທາງອັນຜູ້ໃຫຍ່ໃຈດີເພິ່ນບີແບ່ງຈັດສັນປັນສ່ວນມາໃຫ້ພີ່ນ້ອງເນາະ. ອັນ ເອີ ເຈົ້າ. ໂດຍ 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 ເນາະ ເຮົາກໍໄດ້ມາຢິບຍື່ນຊ່ອຍເບື້ອງຕົ້ນ ເພິ່ນກໍມີໝີ່ເນາະ ແລ້ວກໍເກືອແປ້ງນົວ ສຳຄັນນີ້ ເກືອແປ້ງນົວເນາະ ແມ່ຕູ້. ເອີ. ແລ້ວກໍນ້ຳປາ ມີກະປິເນາະ ຂອບໃຈ ປາກະປ໋ອງ. ເອີ. ມີຫຼາຍຢ່າງຢູ່ພີ່ນ້ອງເນາະ ມີເຂົ້າສານນຳເດີ. ເອີ. ໂດຍໆ ເນາະ ຂໍຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນ. ເອີ. ເນາະ ບຸນຄ້ຳນຳສູ່ພີ່ນ້ອງເນາະ. ເອີ. ເອົ້າ ຊະລະ ຄລິບນີ້ກໍຊິພາໄປເບິ່ງນ້ອງນາງນ້ອຍເພິ່ນພີ່ນ້ອງເນາະ. ເອີ. ຂອບອົກຂອບໃຈເດີແມ່ຕູ້ເດີ. ເອີ ຂອບໃຈເດີ. ໂດຍ ໂດຍ ເນາະ. ຂໍອະນຸຍາດອັນເອົາໄມຄືນແດ່ເນາະ. ເອີ ເອົາ ອັນຊິໄປຫາທາງນ້ອງນາງນ້ອຍເພິ່ນກ່ອນເນາະ. ເອີ. ຖ້າວ່າມີເຂົ້າຂອງກໍເຫັນເພິ່ນ ມີເຂົ້ານີ້ແມ່ຕູ້ນີ້ ເຂົ້າຢູ່ເທິງລຸ່ມນີ້. ເອີ ເອີ ເຂົ້າ ມີຢູ່ສີ່ຫໍ່ຂອງເຈົ້ານະເນາະ. ເອີ ຂອບໃຈ. ໂດຍ ໂດຍ ເນາະ. ເອົາ ຢູ່ດີມີແຮງແມ່ຕູ້ເດີ. ເອີ ເຈົ້າລະຢູ່ດີມີແຮງເດ້ ຊື່ໄດ້ໄຂໝານລູກຫຼານເອີຍ. ໂດຍ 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 ເນາະ. ຈື່ໄດ້ຢູ່ບໍ່ນີ້ ມື້ນະເຂົ້າມານະ? ຮະ? ຈື່ຂ້ອຍໄດ້ຢູ່ບໍ່? ຈື່. ເອີ ຊື່ແນວໃດ ຈື່ຢູ່ບໍ່? ຈັກ. ຈັກ. ຂ້ອຍບໍ່ຮູ້ຈັກເບິ່ງ. ຂ້ອຍຊື່ວ່າບ່າວເຜິ້ງເດີ. ບ່າວເຜິ້ງ. ໂດຍ. ເຜິ້ງນີ້ ເຜິ້ງບິນ ເຜິ້ງກິນນ້ຳໝອກນ້ຳຫວານໄດ໋ແມ່ຕູ້ເດ້. ເນາະ ຈື່ໄວ້ເດີບັດນີ້ເດີ. ຈື່ເອີຍ. ໂດຍເນາະ ຂ້ອຍຊິມານີ້ ມີອັນ ບ່າວຈັນເນາະ ແລ້ວກໍບ່າວບຸນ ສາລະວັນ ເນາະ ສາມຄົນ ແລ້ວກໍບ່າວເຜິ້ງ ເຄີຍຫຼ້າເນາະ. ເຈົ້າບ່າວເຜິ້ງບໍ່? ໂດຍ ໂດຍ ໂດຍເນາະ. ຂອບໃຈ. ໂດຍ ໂດຍ ໂດຍເນາະ. ຂອບມຸກຂອບໃຈທາງຜູ້ໃຫຍ່ໃຈດີເພິ່ນອີກເທື່ອໜຶ່ງພີ່ນ້ອງເນາະ ທີ່ບິແບ່ງນ້ຳຈິດນ້ຳໃຈມາໃຫ້ ເຮົາກໍໄດ້ແຕ່ແບ່ງປັນເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ໄດ້ກິນ. ໂດຍ ໂດຍ ເອົ້າ ໄປແລ້ວຊັ້ນແມ່ຕູ້ເນາະ ໄປຫາທາງນ້ອງນາງນ້ອຍເພິ່ນກ່ອນເນາະ. ໂດຍ ໂດຍເນາະ. ຂອບໃຈເດີ. ເຈົ້າ ເຈົ້າ ເຈົ້າເນາະ. ຢູ່ດີມີແຮງ ຄືໄດ້ໄຂມັນ. ໂດຍ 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 ໂດຍເນາະ. ລ່ຳລວຍ. ເຈົ້າ ເຈົ້າ ເຈົ້າເນາະ. ບ້ານຊ່ອງເພິ່ນກໍຊິປະມານນີ້ພີ່ນ້ອງເອີຍເນາະ. ເນາະ ອັນນັ້ນກໍເຮືອນຄົວເພິ່ນເດີພີ່ນ້ອງເອີຍເນາະ. ເພິ່ນກໍເຮືອນນີ້ກໍໃກ້ໆຕິດກັນກັບເຮືອນນ້ອງນາງນ້ອຍນີ້ແຫຼະເນາະ. ທາງເຮົາເຫັນກໍເລີຍອັນບິແບ່ງໃຫ້ເພິ່ນນຳເນາະ. ເກີບຜູ້ໃດນີ້ເນາະ. ມາ ມາພີ່ນ້ອງເອີຍ. ໂດຍ ໂດຍ ນ້ອງຫຼ້າເອີຍ ສະບາຍດີເຈົ້າ. ໂດຍ ໂດຍເນາະ. ສະບາຍດີລູກ. ໂດຍເນາະ. ເບິ່ງ ຂຶ້ນເບິ່ງບ້ານນ້ອງນາງນ້ອຍກ່ອນພີ່ນ້ອງເອີຍ. ເນາະ ມາຮອດຈອດເຖິງບ້ານນ້ອງນາງນ້ອຍເພິ່ນ. ນ້ອງຫຼ້າ ຂໍຕິດໄມແດ່ ຟັງສຽງແດ່ນ້ອງຫຼ້າ. ໂອ້ ປ່ຽນເສື້ອສີແດງເນາະມື້ນີ້ເນາະ. ກິນເຂົ້າແລ້ວບໍ່ນ້ອງຫຼ້າ? ໂດຍ. ໄດ້ຫຍັງກິນເຂົ້າ? ປອງປາ ໝີ່ໄວ. ປອງປາ ໝີ່ໄວ. ໂດຍ. ເນາະ ກິນແຕ່ໝີ່ແທ້ນີ້ເນາະ. ໄດ້ພໍ່ຕູ້. ໂດຍ. ໂທ້ເນາະ ບໍ່ສະບາຍ. ບໍ່ສະບາຍອີກແລ້ວມື້ນີ້ກະ. ເຈັບຫົວ. ໂທ້ເນາະ. ອັນຜູ້ໃດຊະນີ້? ນາຍບ້ານບໍ່? ເຈົ້າເນາະ. ລຸງເຂີຍ. ລູກເຂີຍ. ບໍ່ ລຸງເຂີຍ ເຂີຍມາຢາມ. ໂດຍ ໂດຍ ເນາະ ມາແຕ່ບ້ານໃດເນາະ ອັນນີ້ເນາະ? ເພິ່ນມາແຕ່ບ້ານສະມູນ. ບ້ານສະມູນ. ໂດຍ. ໂດຍ ໂດຍເນາະ. ແລະເຮືອນຊານເພິ່ນກະ ມື້ຄືນນີ້ກະ ມື້ວານນີ້ເນາະ ພີ່ນ້ອງເອີຍເນາະ ຂໍໂທດຂໍອະໄພ. ມື້ວານ ຝົນຕົກບັກແຮງໆເນາະ ໃນບ້ານເພິ່ນກະຕົ້ນໄມ້ຕົ້ນຕອກລົ້ມທັບຫຼັງຄາເຮືອນແຊວໆ ພີ່ນ້ອງເອີຍເນາະ. ກະຄິດນຳແຕ່ທາງນີ້. ເຂົ້າເຈົ້າ ເຂົ້າໜຽວ. ເຂົ້າໜຽວເດ້ຕູ້. ໂດຍ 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 ເນາະ. ອັນແມ່ຕູ້ຢາກໄດ້ເຂົ້າເຈົ້າບໍ່? ເຂົ້າເຈົ້າເລີຍກິນ. ເນາະ ຮອບໜ້າເດີ ຖ້າມີຊິມາບິມາແບ່ງໃຫ້ອີກເນາະ. ໂດຍ ໂດຍ ໂດຍເນາະ. ເຈົ້າ ເຈົ້າ ເຈົ້າເນາະ. ເນາະ ແມ່ຕູ້ເພິ່ນກໍຮອບຄອບພີ່ນ້ອງເອີຍເນາະ. ຢ້ານເພິ່ນນັ້ນ ເພິ່ນເບິ່ງບໍ່ອອກວ່າເຂົ້າໜຽວຫຼືເຂົ້າເຈົ້າຫັ້ນນະ ກໍຢ້ານເພິ່ນເອົາເຂົ້າເຈົ້າໄປໝ່ານະ. ອັນນີ້ເປັນເຂົ້າໜຽວເດີເນາະ. ໄດ້ໄປເດີ ໄດ້ບິແບ່ງຊ່ອຍກັນພີ່ນ້ອງເນາະ. ມາຮອບນີ້ກໍອີກມື້ອື່ນມື້ຮືນີ້ກໍໜ້າຈະມື້ອື່ນພີ່ນ້ອງເນາະ ເດີນທາງກັບ. ແພງບໍ່ນ້ອງຫຼ້າ ແພງແມ່ບໍ່? ໂດຍ. ເນາະ ເອີຍ ລາວກໍໄດ້ ທາງແມ່ເພິ່ນກໍມີຄົນບອກແມ່ຢູ່ບໍ່ ລູກສາວເຈົ້າໜ້າຕາເປັນຕາແພງເດີແມ່ເດີ? ໂດຍ. ຫາກບໍ່ເຫັນຈັກເທື່ອອີ່ຫຼີນີ້ບໍ່? ບໍ່ເຫັນເລີຍ ບໍ່ເຫັນຈັກເທື່ອ. ເນາະ ແມ່ກໍໄດ້ເພິ່ນນີ້ເນາະ ເປັນມືເປັນແຂ້ງເປັນຂາໃຫ້ເນາະ ບັດໃຫຍ່ມາກໍໄດ້ເນາະ ນ້ອງຫຼ້າ. ມີໃຜແດ່ເຂົ້າມາຫາມື້ນີ້? ມາເທື່ອ ມີໃຜແດ່ເຂົ້າມາຫາເຈົ້ານ້ອງຫຼ້າ? ບ່າວຈັນ. ບ່າວຈັນ ແລ້ວກໍໃຜອີກ? ມີໃຜອີກ? ໜ້າໜຶ່ງ ມີ. ບໍ່ມີ. ຈຳອ້າຍໄດ້ບໍ່ນີ້? ໂດຍ. ຊື່ວ່າຈັ່ງໃດ? ບ່າວເຜິ້ງ. ເວົ້າດັງໆກໍໄດ້ນ້ອງຫຼ້າເນາະ. ຕາມຊ່າງເນາະ. ທັງຕູ້ແມ່ຊື່ວ່າຈັ່ງໃດເນາະ? ນັ້ນແຫຼະລູກ. ຊື່ເຈົ້າວ່າຈັ່ງໃດເນາະ? ຊື່ຍົງ. ຊື່ຍົງ. ໂດຍ. ຍົງຄົບຄົນນີ້ບໍ່? ໂດຍ ແມ່ນລະລູກ. ເວົ້ານົວຫົວມ່ວນພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆ. ທັງຕູ້ພໍ່ເດ້ ຕູ້ພໍ່ຊື່ວ່າຈັ່ງໃດເນາະ? ກູແມນ. ກູແມນ. ໂດຍ ໂດຍເນາະ. ຮ້ອນພີ່ນ້ອງເອີຍ. ໂອ້ ເຫື່ອນີ້ອອກຈົນຊິເບິດແຫຼະເນາະ ນ້ອງຫຼ້າ. ນ້ອງຫຼ້າບໍ່ເຄີຍເຫັນຄົນເຫື່ອອອກຫຼາຍຄືອ້າຍບໍ່? ອ້າຍເປັນຄົນຂີ້ຮ້ອນເນາະ ພີ່ນ້ອງເນາະ. ນ້ຳເຫື່ອອອກ. ໂອ້ ໄດ້ກິນເຂົ້າກັບອັນປາປ໋ອງເພິ່ນວ່າເນາະ ກັບໝີ່ໄວ ໂດຍເນາະ. ທີ່ນອນນີ້ເດ້ຊະ? ທີ່ນອນບ່າວຈັນມາໃຫ້. ໃຜເອົາມາໃຫ້ນ້ອງຫຼ້າ? ບ່າວຈັນ. ເນາະ. ມື້ກີ້ນີ້ມາແຕ່ໃສ? ມື້ກີ້ນີ້ຄືວ່າເຫັນແລ່ນມາແຕ່ພຸ້ນ. ຫຼິ້ນ. ໄປຫຼິ້ນນຳໝູ່ນີ້ບໍ່? ໂດຍ. ຢ່າອອກຄົນຖະໜົນຫົນທາງເດີ. ໂດຍ. ລົດຫຼາຍເນາະ. ໂດຍ. ເອີ ພີ່ນ້ອງເນາະ. ນ້ອງຫຼ້າວ່າຢາກກິນຫຍັງກໍມື້ວານນີ້ນະ? ຢາກກິນໝາກກ້ຽງ. ຢາກກິນແຕ່ໝາກກ້ຽງບໍ່? ຢ່າງອື່ນບໍ່ຢາກບໍ່? ກັບແອບເປິ້ນ ລຳໄຍ. ແອບເປິ້ນກັບລຳໄຍ. ໂດຍ. ເອີ ແອບເປິ້ນກັບລຳໄຍນີ້ກິນໄດ້ເນາະ ແຕ່ວ່າ ເອີຍ ແອບເປິ້ນ ໝາກກ້ຽງກັບແອບເປິ້ນ ພີ່ນ້ອງ ຂໍໂທດຂໍອະໄພ ກິນໄດ້ ແຕ່ວ່າລຳໄຍນີ້ບໍ່ຢາກແນະນຳໃຫ້ກິນປານໃດເນາະ ເພາະວ່າຊ່ວງນີ້ອາກາດມັນຮ້ອນ ມັນຊິເປັນຮ້ອນໃນເດີນ້ອງຫຼ້າເດີ ເນາະ. ເອົາໄວ້ແບບກິນໄດ້ ແຕ່ວ່າກິນໄດ້ບໍ່ຫຼາຍ ເພາະວ່າກິນລຳໄຍແລ້ວຢ້ານວ່າເພິ່ນຮ້ອນໃນຫັ້ນນະ ເປັນໄຂ້ມາກໍຍາກອີກແລ້ວບາດນີ້ ພີ່ນ້ອງເນາະ. ມັນຊິຍາກຫັ້ນນະເນາະ. ທາງອັນລຸງຈັນເພິ່ນກໍມາມອບທີ່ນອນໃຫ້ສອງເຄືອ ພີ່ນ້ອງເນາະ. ອັນນີ້ທາງບ້ານເຮົາເອີ້ນວ່າເສື່ອຍັດເນາະ ເອົາງິ້ວຈາກຕົ້ນນີ້ແຫຼະ ຕົ້ນງິ້ວທຳມະຊາດເຮົານີ້ແຫຼະມາຍັດເນາະ. ໂດຍ. ເພິ່ນກໍເອົາມາສອງເຄືອ ພີ່ນ້ອງເນາະ. ໃຜແດ່ແມ່ນອນໃນນີ້ຫະ? ບໍ່ນ້ອງຫຼ້າ ເຈົ້ານອນຢູ່ນີ້ໃສ? ນອນຢູ່ນີ້. ຕູ້ພໍ່ກໍນອນຢູ່ນີ້ບໍ່? ໂດຍ. ໃຜສະນອນຢູ່ຫ້ອງທາງໃນນະ? ລູກ. ອໍ ລູກຊາຍແທ້ໆນີ້ເນາະ. ລູກຊາຍ ລູກໃພ້. ລູກໃພ້ ລູກຄົນໜຶ່ງບໍ່? ໂດຍ. ລູກຊາຍແມ່ອາຍຸຈັກປີແລ້ວ ຈຳໄດ້ຢູ່ບໍ່ແມ່? 16. 16 ປີເອົາເມຍແລ້ວ. ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ຖືວ່າເກັ່ງເລີຍ. ເອົາເມຍແຕ່ 14. ໂດຍ. ຮູບອັນນີ້ ຮູບ. ໂອ້ ອັນນັ້ນບໍ່ຮູບ? ໂອ້ ເນາະ ພີ່ນ້ອງ ຢູ່ເທິງພຸ້ນເນາະ. ນີ້ເນາະ. ຜູ້ເສື້ອແດງໆ ແມ່ນນ້ອງອັນ ນາງນ້ອຍນີ້. ເອີ ນາງນ້ອຍບໍ່ນະ? ເອີ ໃສ່ຮູບເຂົ້າໄປ ແລ້ວມີເຟີຣາຣີຜູ້ ພີ່ນ້ອງ ຈອດຂ້າງຫຼັງອີກເນາະ ພີ່ນ້ອງເອີຍເນາະ. ເນາະ ເຫັນພາບແລ້ວກະ ບໍ່ວ່າໃຜເນາະ ຄັນວ່າເອົາຮູບເກົ່າໆມາເບິ່ງນີ້ ກະຊິລຳລຶກເຖິງໂລດເດ້ ຄິດເຫັນໂລດເດ້ ພີ່ນ້ອງເນາະ. ໂອ້ ຮ້ອນແດ່ ພີ່ນ້ອງເນາະ. ເຮືອນເພິ່ນກະມຸງກະເບື້ອງເນາະ ເປັນກະເບື້ອງກະໄຄແດ່ ບໍ່ຄ່ອຍຮ້ອນປານໃດເນາະ ແຕ່ກະຊິໄຄກວ່າສັງກະສີ ພີ່ນ້ອງເອີຍເນາະ. ອັນນີ້ເຮັດແຕ່ດົນແລ້ວບໍ່ພໍ່ ອັນເຮືອນນີ້ເນາະ? ແຕ່ດົນແລ້ວ. ເປັນເຮືອນໄມ້ຢ່າງດີ ພີ່ນ້ອງເນາະ. ເປັນກະຈົກອີກເດ້ ປະຕູເພິ່ນກະໄດ້ເນາະ. ແຕ່ກີ້ນີ້ເພິ່ນນີ້ກໍຄືຊິມີຖານະລະດັບໜຶ່ງເຕີບຢູ່ເດ້ນີ້ເນາະ. ຕໍ່ເຮືອນໄມ້ນີ້ວ່າໃຫ້ຢູ່ກົງກະວັງ. ອັນນີ້ຢູ່ເຮືອນນີ້ ຈັກຊິນັ່ງຢູ່ໃສ ລູກໃພ້ ແມ່ເຖົ້າ ພໍ່ເຖົ້າ. ໂດຍ ເນາະ. ອັນ ຖາມຕົວວ່າຕົວແມ່ ອັນ ເວລາອັນນັ້ນເຮັດໄຮ່ໃສ່ນານີ້ໄດ້ເຮັດຢູ່ບໍ່? ເຮັດປູກເຂົ້າປູກຫຍັງໄດ້ປູກນຳເຂົາເຈົ້າຢູ່ບໍ່? ແມ່ນີ້ຫວາ? ໂດຍ. ບໍ່ແລ້ວໃນຄອບຄົວເຈົ້ານີ້ ລູກເຈົ້ານີ້ເຮັດໄຮ່ເຮັດນາຢູ່ບໍ່? ບໍ່ມີດິນລູກເອີຍ. ບໍ່ມີດິນເຮັດ. ບໍ່ມີດິນເຮັດ. ມີແຕ່ເຂົ້ານ້ຳ ມີແຕ່ຮັບຈ້າງຕະຫຼອດເລີຍ. ເນາະ ມີແຕ່ດິນປູກເຮືອນນີ້ກໍເປັນຂອງເຈົ້າຂອງເອງບໍ່? ໂດຍ. ເນາະ ດິນປູກເຮືອນນະ ດິນເຂົາຂໍຢູ່. ເຂົາໃຫ້ຢູ່. ເພິ່ນໃຫ້ຢູ່ແລ້ວເພິ່ນໃຫ້ເລີຍບໍ່ ຫຼືຈັ່ງໃດ? ໂດຍ ໃຫ້ເລີຍ. ເອີ ເພິ່ນກໍໃຈດີຂະໜາດເນາະ ພີ່ນ້ອງເອີຍ. ກໍຍັງໄຄຢູ່ ແຕ່ສ່ວນມາກດິນແຖວນີ້ນີ້ ຄັນຄາວແຕ່ກີ້ນີ້ເພິ່ນຊິໃຜຈັບຈອງໃຜຖາງໄດ້ກໍຖາງເອົາເນາະແມ່ເນາະ. ແມ່ນ. ແຕ່ວ່າໃບຕາດິນນະເພິ່ນຍັງບໍ່ອອກໃຫ້ ນອກຈາກເຮົາຢູ່ໄປດົນໆ ເພິ່ນຈຶ່ງຊິອອກໃບຕາດິນໃຫ້ເນາະ. ແມ່ນ. ຮ້ອນ ເຫື່ອອອກຫຼາຍອີ່ຫຼີພີ່ນ້ອງເອີຍເນາະ. ບໍ່ຮ້ອນບໍ່ນ້ອງລະ? ຮ້ອນ. ຍິ້ມດີກວ່ານີ້. ໃສ່ຍິງແຂ້ວເບິ່ງຫະ ຍິງແຂ້ວເບິ່ງ. ແບບນີ້ກໍໄດ້ ເນາະ. ຖູແຂ້ວຢູ່ບໍ່? ຖູແຂ້ວຢູ່ບໍ່? ເນາະ ເຈົ້າເປັນສາວເຈົ້າຕ້ອງຖູແຂ້ວ ຮັກສາຄວາມສະອາດເດີ. ຈັກໜ້ອຍຊິໃຫຍ່ເປັນສາວໄດ້ບັດນີ້ເນາະ. ສົມມຸດວ່າເອົາລູກເອົາຜົວໄດ້ຊະແມ່ ເພິ່ນກໍຕ້ອງໄປຢູ່ເຮືອນຜົວບໍ່ ຫຼືວ່າຢາກໃຫ້ມາຢູ່ພີ້ກໍໄດ້ບໍ່? ຮະ? ແນວໃດ? ຕອບອ້າຍ. ໂອ້ຍ ໄປຕອບ ອ້າຍນະ ເນຍ ປົກກະຕິອີກຢ່າງ ໃຫ້ແມ່ຕອບກໍໄດ້. ແມ່ຄິດວ່າແມ່ຢາກໃຫ້ລູກຢູ່ພີ້ ຫຼືຊິໃຫ້ໄປພຸ້ນ? ເອີ ໃຫ້ຢູ່ພີ້ແຫຼະເນາະ. ໂອ້ ໃຫ້ຢູ່ພີ້ແຫຼະລູກເອີຍ ຢູ່ນຳແມ່ ນຳໃຜເບິ່ງແມ່ ເບິ່ງແມ່ເບິ່ງພໍ່ເນາະ. ເອີ ອ້າຍກໍຜູ້ດຽວ. ອ້າຍສອງຄົນສາມຄົນ ໃຄແນ່. ອ້າຍມີອ້າຍຜູ້ດຽວບໍ່? ອ້າຍກໍອ້າຍຜູ້ດຽວ. ກໍມີຄອບມີຄົວແຫຼະເນາະ. ໂດຍ. ອັນເຮືອນທີ່ຕໍ່ອອກມານີ້ຊິເຮັດໃຫ້ທັງອັນລູກຊາຍກັບລູກໃພ້ເນາະ. ໂດຍ. ເອີ ມີແຕ່ລູກຊາຍເນາະ ຮັບຈ້າງຢູ່ຜູ້ດຽວ. ໂດຍ. ແມ່ມີລູກຢູ່ສອງຄົນນີ້ບໍ່? ໂດຍ ມີລູກສອງຄົນ ສອງຄົນຕາຍ. ຍັງສອງ ເນາະ. ສອງຄົນຫັ້ນແມ່ຍິງ ສອງຄົນຫັ້ນຕາຍໝົດ. ຕາຍແຕ່ຍັງນ້ອຍບໍ່ແມ່? ຂໍໂທດ. ຕາຍຍັງນ້ອຍ ປີໜຶ່ງ ອັນນັ້ນກໍ 8 ເດືອນ. ໂອ້. ພໍດີເປັນຕາແພງພີ່ນ້ອງເອີຍເນາະ. ໂອ້ ເປັນຕາແພງ. ເສຍອົກເສຍໃຈນຳເພິ່ນຫຼາຍໆ ພີ່ນ້ອງເອີຍເນາະ. ເຂົ້ານີ້ເດ້ ກະສອບນີ້ ນີ້ ເຂົ້າບ່າວຕຽງມາໃຫ້. ບ່າວຕຽງເອົາມາໃຫ້. ໂດຍ. ໂດຍ ໂດຍເນາະ. ໄດ້ກິນເຂົ້ານຳບ່າວຕຽງຫັ້ນລະລູກເອີຍ. ໂດຍ. ໂຕ ຮ້ອນພີ່ນ້ອງເອີຍເນາະ. ມື້ວານນີ້ຝົນຕົກບໍ່ຢ້ານບໍ່ແມ່? ຢ້ານເດີລູກເອີຍ ເບິ່ງເຮືອນຂ້ອຍນີ້ມັນປຽກໝົດ ເອົາແພຢາງແພຫຍັງປົກໄວ້ຢູ່ນີ້ ຢ້ານເບິ່ງຜ້າຫົ່ມຂ້ອຍມັນປຽກ. ລົມແຮງເນາະ. ທາງແມ່ຕູ້ເພິ່ນຂ້າງໆເຮືອນນີ້ເດ້ຊະ ເພິ່ນຢູ່ກັບຫຼານເພິ່ນບໍ່ ອັນແມ່? ຢູ່ກັບຫຼານ. ເນາະ ເອົາຖົງຍັງຊີບໄປໃຫ້ເພິ່ນມື້ກີ້ນີ້ເນາະ ພີ່ນ້ອງເອີຍເນາະ. ເຫັນແລ້ວກະລາວກະຄານງົກໆງວຍໆຢູ່ເດ້ ແຕ່ລະມື້ຫັ້ນເນາະ. ລາວກະເກັບກວາດໃບມ່ວງມັນຫຼົ່ນຢູ່ເຮືອນລາວກະໄດ້. ນ້ອງຫຼ້າຢາກກິນໝາກກ້ຽງເນາະ. ໂດຍ. ຈັກໜ້ອຍຊິມີອັນໝາກກ້ຽງມາຫາເດີ. ໂດຍ. ຊິມີຄົນເອົາໝາກກ້ຽງມາໃຫ້ເນາະ. ໂດຍ. ດີໃຈບໍ່ໄດ້ກິນໝາກກ້ຽງ? ໂດຍ. ເຄີຍກິນຢູ່ບໍ່? ໂດຍ. ເຄີຍກິນແລ້ວຢາກອີກເນາະ. ເຄີຍໄໝຈ້າ ໄປໝາກກ້ຽງ. ແລ້ວກະແອັບເປິ້ນເນາະ ເຈົ້າຢາກແອັບເປິ້ນເນາະ. ໂອ້ ນ້ອງຫຼ້າເພິ່ນຢາກແອັບເປິ້ນ ພີ່ນ້ອງເອີຍເນາະ. ແຕ່ໝາກລຳໄຍນີ້ຍັງບໍ່ໃຫ້ກິນເດີ. ມັນຮ້ອນເນາະ ຢ້ານເປັນໄອ ເປັນຫວັດເປັນໄອມາມັນຍາກໄດ໋ ມັນຮ້ອນໃນໄດ້ກິນຫຼາຍກະ ພີ່ນ້ອງເອີຍເນາະ ລຳໄຍນີ້. ເອົ້າ ດຽວຊິໃຫ້ອັນເພິ່ນຜູ້ມີໝາກກ້ຽງມາຫາເດີຊະ ນ້ອງຫຼ້າເດີ. ໂດຍ. ເນາະ ເອີຍເນາະ ພີ່ນ້ອງເອີຍ. ນາງນ້ອຍ ເປັນຕາແພງໄດ໋ ນາງນ້ອຍນີ້ເນາະ. ຈັກປີແລ້ວແມ່? ດີໃຈແລ້ວແມ່ເອີຍ ເບິ່ງລະບ່າວເຂົາມາຊະນອນຢູ່ ໂອ້ ນີ້ ດີໃຈບໍ່ນ້ອງຫຼ້າໄດ້ທີ່ນອນ? ໂດຍ. ມື້ແລງນອນບໍ່ເຈັບຫຼັງເລີຍເນາະ? ໂດຍ. ຫາກະ 7 ປີ. ຫາກະ 7 ປີບໍ່ແມ່? ໂດຍ. ເນາະ ເພິ່ນກໍຄືແມ່ຢູ່ໄດ໋ເນາະ ແພງແມ່ຢູ່ບໍ່ນ້ອງຫຼ້າ? ໂດຍ. ໂອ້ຍເນາະ ເສຍດາຍເນາະ ແມ່ເພິ່ນບໍ່ເຫັນໜ້າເນາະ. ບໍ່ຕ້ອງໄປຫຼິ້ນໃສເດີບັດນີ້ເດີ. ໂດຍ. ຢູ່ແຕ່ຄັນນັກຫຼິ້ນກໍໃຫ້ໝູ່ມາຫຼິ້ນນຳຢູ່ເຮືອນແລ້ວ. ຂ້ອຍຊິເບິ່ງແມ່ຂ້ອຍວ່າຊີ້ເດີ. ໂດຍ. ເຈົ້າໄປຫຼິ້ນໄກບໍ່ຊະແຕ່ລະມື້? ນີ້ແຖວນີ້ ຢ່າອອກຫົນທາງເດີ. ໂດຍ. ລົດຫວຽດຫຼາຍໄດ໋. ເຮົາຈະໄປຖ່າຍ ໄປຖ່າຍເຂົ້າຫ້ອງນ້ຳ ຂ້ອຍຮ້ອງມັນ ນາງນ້ອຍເອີຍ ມາ ນາງນ້ອຍເອີຍ ມາ. ໂດຍ ມັນແລ່ນ ໄປໃສແມ່? ເຂົ້າຫ້ອງນ້ຳລູກເອີຍ. ໄປ ມາດຶງ ເຂົ້າຫ້ອງນ້ຳຫ້ອງໃນກໍມີແຕ່ນ້ອງເພິ່ນນີ້ບໍ່ແມ່ພາເຂົ້າ? ໂດຍ. ມາທາງຕູ້ພໍ່ເພິ່ນເດ້ ເພິ່ນໄປເອງໄດ້ເນາະ? ໄປເອງ ພໍ່ເຈົ້າຫັ້ນ. ເນາະ. ທາງບ່າວເຜິ້ງກໍຊິຂໍຕົວລາກ່ອນພີ່ນ້ອງເນາະ ບາດນີ້ໄດ້ເວລາສົມມາພາຄວນແລ້ວເນາະ ທາງເຮົາກໍຊິໄປທາງອື່ນຕໍ່ກ່ອນເດີແມ່ເດີ. ໂດຍ. ລາວແພງແມ່ລະ ເຮົາໃໝ່ເບິ່ງນ້ອງຫຼ້າ ແພງອີ່ຫຼີບໍ່? ໂດຍ. ຍິ້ມຫວານໃຫ້ແດ່ບາດໜຶ່ງ. ເອີຍ ລາວຍັງເຂີນຍັງອາຍພີ່ນ້ອງເນາະ ເພິ່ນຄົນບໍ່ຄ່ອຍເວົ້າປານໃດດອກ ຄົນຍິ້ມໆ ຕິ່ມໆເນາະ. 7 ປີພີ່ນ້ອງເນາະ. ເອົາ ໄດ້ລະຊະ ເບິ່ງໄດ້ແຕ່ເພິ່ນນີ້ແຫຼະເນາະ ໃຫຍ່ມາກໍເບິ່ງພໍ່ເບິ່ງແມ່ ແຕ່ທາງລູກໃພ້ກໍຍາກລູກນ້ອຍເພິ່ນພີ່ນ້ອງເນາະ ກໍວ່າເພິ່ນບໍ່ໄດ້ອີກເນາະ. ທາງລູກຊາຍກໍອອກໄປຮັບຈ້າງຄົນດຽວ ເພິ່ນໄປເຮັດວຽກຫຍັງແມ່ນະ? ໄປວຽກ ບັນໄດ ໄປນຳຫວຽດ ຫວຽດໄປຂາຍສັງກະສີ ຫວຽດໄປຂາຍເຫຼັກ ບັນໄດເຂົາໂທມາ ມາເດີ ສັງກະສີຫັ້ນໄປສົ່ງ ຫວຽດໄປສົ່ງ ລູກຂ້ອຍລົງ. ອັນແຜ່ນອາລູຊິງ ພວກອັນມຸງຫຼັງຄາເນາະ ເພິ່ນເຮັດໃນໂຮງງານຫວຽດພີ່ນ້ອງເນາະ. ໂດຍ. ເພິ່ນໄດ້ເງິນເດືອນເດືອນເທົ່າໃດແມ່? ຮູ້ຢູ່ບໍ່? ເອົາເປັນວັນ. ເອົາເປັນມື້ເນາະ. ເອີ ເປັນມື້. ມື້ເທົ່າໃດເພິ່ນໃຫ້? ຈັກມື້ ຄັນຫຼາຍເຂົາຊື້ຫັ້ນ. ຮອດບໍ່ 150,000? 140,000 130,000. ອໍ ມື້ໜຶ່ງຫັ້ນບໍ່? ເອີ ມື້ໜຶ່ງ. 140,000 130,000 ກໍປະມານ 100 ກວ່າບາດ 200 ພີ່ນ້ອງເນາະ. ເອີ 200 ເນາະ. ເອີ ອັນນີ້ບໍ່ລູກຊາຍ? ໂອ້ ນີ້ແຫຼະລູກ ມັນມາແລ້ວນີ້ ເບິ່ງຊື້ນ້ຳ ນ້ຳກິນກໍບໍ່ມີ. ອໍ ໄປຊື້ນ້ຳ. ເອີ. ໂອ້ ຫາກໍເຫັນພີ່ນ້ອງເອີຍ. ແຫ ນີ້ແຫຼະລູກຊາຍແຫຼະນີ້. ຊື່ແນວໃດຫະ? ຊື່ໄອໂອ. ໄອໂອ. ໂດຍ. ໂອ້. ມາແລ້ວລູກຊາຍລາວກໍຜູ້ຈົບພີ່ນ້ອງເນາະ. ເອົາອ້າຍກ່ອນເດີ ເອົາອ້າຍກ່ອນ. ເອົາ ຮຶບ ໄດ້ບໍ່? ໂອ້ ໂຕ ສະບາຍດີເດີ. ໂດຍ ໂດຍເນາະ. ຈັກປີແລ້ວນີ້? 16 16. ອໍ ຫາກໍ 16 ປີເນາະພີ່ນ້ອງ. ປ້າ ສະບາຍດີ. ເອົາເມຍແລ້ວກໍໄດ້ລູກຄົນໜຶ່ງເນາະ ຫາກໍເຫັນໜ້າເຫັນຕາລາວ. ໂອ້ ເນາະ ມື້ນີ້ແຫຼະມັນເມືອຫັ້ນ. ອໍ ມື້ນີ້ຢູ່ເຮືອນເນາະ. ສະບາຍດີເດີ. ປ້າ. ໂດຍ ໂດຍ ໂດຍເນາະ. ເຈົ້າໄປເຮັດວຽກກັນຢູ່ນຳຫວຽດບໍ່? ເຮັດຢູ່ໃນບ້ານໃດອະ? ບ້ານດົງຫັ້ນ. ບໍ່? ຢູ່ຮ້ານໃນຫວ່າງໃດ? ຢູ່ສາມແຍກບໍ່? ສາມແຍກອັນທາງອັນ ສົມມຸດເຮົາລົງໄປນີ້ແຫຼະ ສາມແຍກໄປພີ້ບໍ່? ອໍ ຢູ່ໃນຮ້ານຫວຽດຫັ້ນບໍ່? ເຮົາກໍເຂົ້າໄປຊື້ສັງກະສີຊື້ຫຍັງບ່ອຍຢູ່ໄດ໋ພີ່ນ້ອງເນາະ ໃນຫັ້ນເນາະ. ມີແຕ່ເຈົ້າເນາະ ຫາເງິນອັນຊື້ເຂົ້າຊື້ນ້ຳໃນຄອບໃນຄົວເນາະ. ລູກນີ້ແຫຼະຫາເງິນ. ໃຈ ບັດລູກໄດ້ສະກິນນົມແມ່ ຫຼືວ່າກິນນົມກ່ອງ? ກິນນຳແມ່ ລູກອັນຫຼານຂ້ອຍຫັ້ນ. ຈັກເດືອນແລ້ວ? 8 ເດືອນນີ້ຫຼານຂ້ອຍ. ເນາະ ໃຄແດ່ແຕ່ເພິ່ນຍັງກິນນົມແມ່ເນາະ. ຖ້າວ່າຊື້ເຂົ້າແດ່ ຊື້ນົມກ່ອງແດ່ນີ້ ໂອ້ ໂອ້ ນົມກ່ອງໜຶ່ງກະ 200,000 ປາຍພີ່ນ້ອງເນາະ. ກະບໍ່ຮູ້ນົມກ່ອງ ບໍ່ຮູ້ນົມຫຍັງລະລູກເອີຍ. ທາງວ່າເພິ່ນກໍມີລູກຄືກັນເນາະ ລູກກໍຫາກໍໄດ້ 5 ເດືອນເນາະ ລູກສາວຄືກັນພີ່ນ້ອງເນາະ. ເພິ່ນກິນນົມກ່ອງເນາະ ກໍກິນນົມແມ່ນຳແດ່ ຍາມກາງຄືນຫັ້ນນະ ເນາະ. ກະເຂົ້າໃຈຢູ່ພີ່ນ້ອງເນາະ ຖ້າວ່າເພິ່ນໄປຊື້ນົມນຳອີກນີ້ແຮງຄັກພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກະເວົ້າກັນຫຼາຍໃຫຍ່ກັນຫ່າງພີ່ນ້ອງເນາະ ຊິຂໍໂຕລ່ຳລາກ່ອນເນາະ. ຄລິບນີ້ກະສະບາຍດີເນາະ ສະບາຍດີເດີຕູ້ແມ່ເດີ. ໂດຍ ໂດຍ ມານ້ອງຫຼ້າ ສະບາຍດີລູກ ຂໍໄມຄືນແດ່ເນາະ. ໄດ້ເຫັນອັນລູກຊາຍກົກເພິ່ນແລ້ວພີ່ນ້ອງເອີຍເນາະ. ສູ້ໆເດີອີ່ຫຼ້າເດີເນາະ ເປັນຄົນຮູ້ເດີ. ເຈົ້າຈື່ໄດ້ບໍ່? ບອກກໍໄດ້ ບໍ່ໃຫ້ຫຼິ້ນຖະໜົນຫົນທາງເດີເນາະ. ດຽວອັນຊິມີໝາກກ້ຽງມາຫາເນາະ ຖ້າກິນໝາກກ້ຽງເດີ. ບາຍບາຍ. ໂດຍ ໄປກັນເດີຕູ້ແມ່ເດີ. ໂດຍ ໂດຍ ໂດຍເນາະ ພີ່ນ້ອງເນາະ. ໂດຍ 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 ແມ່ຕູ້ເນາະ. ເອົ້າ ໃຫ້ທາງບ່າວບຸນສາລະວັນເພິ່ນເຂົ້າມາອີກເນາະພີ່ນ້ອງ. ທາງນັ້ນກໍຍັບຍ້າຍໃຊ້ສອຍລົດໄປຫາຮົ່ມຫາເງົາແລ້ວພີ່ນ້ອງເນາະ. ໂອ້ ເນາະພີ່ນ້ອງເອີຍ ກະເວົ້າຈາກັນພໍສົມຄວນໜຶ່ງພີ່ນ້ອງເນາະ. ຖາມຂ່າວຖາມຄາວແນວໃດແດ່ພີ່ນ້ອງເອີຍເນາະ. ບ່າວເພິ່ງກໍບໍ່ຮູ້ຈັກຄວາມຖາມເນາະ ຜິດພາດປະການໃດກະຂໍໂທດຂໍອະໄພພໍ່ແມ່ປ້າລຸງເນາະ ຫຼາຍໆ ພີ່ນ້ອງເອີຍເນາະ. ທາງເຮົາກະຊິພະຍາຍາມປັບປຸງຂຶ້ນອີກພີ່ນ້ອງເອີຍເນາະ. ຢາກມັນຜິດພາດບ່ອນໃດກະເຂົ້າມາຄອມເມັນຕິຊົມໄດ້ພີ່ນ້ອງເອີຍເນາະ. ທາງບ່າວເພິ່ງກໍມືໃໝ່ພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມີແຕ່ຊິເດີນທາງໄປບ່ອນອື່ນຕໍ່ເນາະ ວ່າມີຫຍັງແດ່ມື້ນີ້ ວຽກງານຄ້າງຄາກະ ເພາະວ່າມື້ອື່ນທາງລຸງເຮົາກະຊິໄດ້ເລັ່ງລີບເມືອທາງບ້ານແດ່ເນາະ ເພາະວ່າທາງນ້ອງເຊີກັບປ້າລັດເກີດອຸບັດຕິເຫດທາງລົດມໍໄຊພີ່ນ້ອງເນາະ. ກະບໍ່ເປັນຫຍັງຫຼາຍເນາະ ກະໄດ້ແຜເລັກນ້ອຍເນາະ ກະດີເນາະ ບໍ່ເປັນຫຍັງຫຼາຍເນາະ. ມັນກະບໍ່ດີດອກເນາະ ບໍ່ຢາກໃຫ້ເກີດຂຶ້ນຫັ້ນແຫຼະເນາະ. ສຳລັບຄລິບນີ້ກໍເວົ້າກັນຫຼາຍໃຫຍ່ກັນຫ່າງອີກຄືເກົ່າພີ່ນ້ອງເນາະ. ສຳລັບຄລິບນີ້ກໍລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າເນາະ. ຝາກເປັນກຳລັງໃຈ ກົດໄລກົດແຊບ່າວເພິ່ງນີ້ເດີພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ທັກເຂົ້າມາ ຄອມເມັນເຂົ້າມາ ພູດຄຸຍກັນເນາະ. ເຮົາຊິເຂົ້າໄປອ່ານດ້ວຍຕົວເຮົາເອງ ເຮົາຊິປັບປຸງໃຫ້ພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີພີ່ນ້ອງເນາະ.